ບາຍດີ ມາທາງໃດ ມາແຕ່ທາງໃດ? ມາ ແມ່ນ. ໂຕໄປເຮັດຫຍັງມາເດ ຄືງາມແທ້? ໂອ້ຍ ນີ້ປຽດພີ່ນ້ອງນີ້ ອັນນີ້ກ້ວຍ ເອີ້ນກ້ວຍຫຍັງ? ກິນບໍ່? ນ້ອງເພິ່ນກໍຖາມສາລະທຸກສຸກດິບຂອງນ້ອງດີເພິ່ນ. ອັນນີ້ເປັນກ້ວຍທຳມະຊາດເນາະ ນ້ອງສາວເພິ່ນປູກເອງ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ເອີ ຕຸກມາຖ່າຍຢູ່ເຮືອນແລ້ວນີ້. ສົມພໍຈະເປັນຄົນຢູ່ເຮືອນເນາະ. ສະບາຍດີ ສະບາຍດີ ມາທາງໃດ ມາແຕ່ທາງໃດ? ມາຫານ້ອງກີ້ນີ້. ໄປຫານ້ອງ? ແມ່ນ ໄປຫານ້ອງ. ນ້ອງໃດ? ນ້ອງວີ. ນ້ອງວີບໍ? ແມ່ນ ລາວມາຫຼິ້ນ. ໂອ້ ລາວມາຫຼິ້ນ. ໂດຍ. ໄປຫຼິ້ນຢູ່ເຮືອນລາວບໍ? ບໍ່ ເຮືອນແມ່ເຖົ້າລາວ. ເຮືອນແມ່ເຖົ້າ. ໂດຍ. ໂອ້ ມາແຕ່ເຮືອນພຸ້ນ. ບໍ່ໄດ້ຢູ່ນີ້ຊະບໍ ຕອນອ້າຍແຊັດຫາ? ແຕ່ເຫັນຢູ່ພີ້ ແຕ່ວ່າເຫັນນ້ອງມາ ມາພີ້ກໍເລີຍໄປຫຼິ້ນນຳລາວ. ໂອ້ ເຫັນນ້ອງມາກໍເລີຍມາຫຼິ້ນນຳ. ໂດຍ. ເຂົາເຈົ້າເຮັດຫຍັງຫັ້ນນະ ຄືກາງເຕັນກາງຫຍັງຄັກແນ່ຢູ່ນີ້? ອໍ ເຂົາເຈົ້າຊິເຮັດອ່າງນ້ຳ. ອ່າງນ້ຳ. ແມ່ນ. ອ່າງນ້ຳປະປາບໍ? ແມ່ນ. ໂອ້ ສະແດງວ່າຕໍ່ໄປນີ້ຊິມີລະບົບນ້ຳປະປາມາເລີຍເນາະ. ແມ່ນລະ. ໂຕໄປເຮັດຫຍັງມາເດ ຄືງາມແທ້ ຮະ ປ່ຽນແປງ. ໂອ້ ເປັນສາວໃນເມືອງແລ້ວບັດນີ້ ໜ້າຕາພີ່ນ້ອງເອີຍ ປ່ຽນແປງໄດ໋ດຽວນີ້ເນາະ ນ້ອງສາວ ບໍ່ໄດ້ເຈີກັນດົນແລ້ວ ໜ້າຮັກຂຶ້ນຫຼາຍໆເລີຍພີ່ນ້ອງເອີຍ. ຂອບໃຈຫຼາຍເດີ. ກ່າວທັກທາຍສະບາຍດີ ບັນຍາກາດຍາມຕອນແລງໆ ປະມານ 1 ໂມງເຄິ່ງ ທ່ານຜູ້ຊົມ ຫຼືວ່າ 13 ນາລິກາເນາະ. ຄລິບວິດີໂອນີ້ ບ່າວຕຸກໄດ້ເດີນທາງມາທີ່ບ້ານຕັ້ງອາໄລ ຫຼືວ່າຈຸດສຸມຕັ້ງອາໄລເນາະ ເປັນບ້ານຂອງນ້ອງສາວເພິ່ນ. ຖືວ່າໃນຫຼາຍໆຄລິບ ຫຼາຍໆວິດີໂອຜ່ານໆມາ ທີ່ບ່າວຕຸກບໍ່ໄດ້ເດີນທາງມາຖ່າຍຄລິບນ້ອງສາວເພິ່ນ ມື້ນີ້ເລີຍໄດ້ມີໂອກາດເດີນທາງມາຢ້ຽມຢາມຖາມຂ່າວເນາະ. ເຮືອນຊານຂອງເພິ່ນນີ້ປ່ຽນແປງໄປຫຼາຍໆເລີຍພີ່ນ້ອງ ນີ້ແນ່ ຫຼັງຈາກທີ່ບໍ່ໄດ້ເດີນທາງມາ ຜູ້ ພີ່ນ້ອງ ຮົ້ວສວນ ມີແຕ່ເຄື່ອງປູກຂອງຝັງເຕັມເລີຍເນາະ. ບໍ່ໄດ້ເດີນທາງມາຫານ້ອງສາວເພິ່ນ ຜູ້ ເປັນຄົນດຸຄົນໝັ່ນເດ້ເນາະ ເຮັດຮົ້ວເຮັດສວນນີ້. ນ້າບ່າວເປັນຄົນເຮັດ. ນ້າບ່າວບໍ່ເປັນຄົນເຮັດເຫລອ? ແມ່ນ. ນ້ອງເຮັດຫຍັງແດ່ແຕ່ລະມື້? ເຮັດວຽກເຮືອນ. ເຮັດວຽກເຮືອນເນາະ. ໂດຍ. ວຽກເຮືອນວຽກຊານ. ແມ່ນ. ໂອ້ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ໂດຍ. ໄດ້ໄປຖາງໄຮ່ຄືເກົ່າບໍ່? ແລ້ວແລ້ວ. ແລ້ວລະ. ຍັງແຕ່ຕັດໄມ້ໃຫຍ່ຫັ້ນ ຍັງບໍ່ໄດ້ຕັດ. ໂອ້ ຍັງບໍ່ທັນຕັດໄມ້ໃຫຍ່ ມີແຕ່ຖາງທາງລຸ່ມຊື່ໆ. ໂອ້ ມື້ໃດຊະຈັ່ງໄປນີ້? ມື້ໃດໄປເຮັດອີກ? ຍັງບໍ່ຮູ້ເລີຍ ເພາະວ່າຍັງບໍ່ວ່າງວຽກ. ຕອນນີ້ຈຸນ້າບ່າວກໍໄປຖອນມັນ. ໂອ້ ໄປກົ້ນມັນ. ໂດຍ. ໄປຂຸດມັນວ່າຊັ້ນຊະ. ແມ່ນ. ຊ່ວງນີ້ເປັນລະດູການເກັບກ່ຽວເນາະ. ແມ່ນ. ກຳລັງໄປຂຸດມັນ ກົ້ນມັນ. ນ້ອງດີກໍລົງຄລິບປົກກະຕິຢູ່ບໍ່ຊ່ວງນີ້? ຮະ? ລົງແດ່ບໍ່ລົງແດ່. ຮະ? ລົງແດ່ບໍ່ລົງແດ່. ແມ່ນ. ໄດ້ລົງແດ່ບໍ່ໄດ້ລົງແດ່ເນາະ. ແມ່ນ. ບໍ່ປົກກະຕິ. ບໍ່ປົກກະຕິ. ຄົນໄດ້ປົກກະຕິຢູ່ຕິ? ປົກກະຕິ. ປົກກະຕິເນາະ. ອ້າຍວ່າບໍ່ປົກກະຕິປານໃດ. ບໍ່ໄດ້. FC ເວົ້າວ່າງາມຂຶ້ນຫຼາຍກວ່າເກົ່າ. ນັ້ນ ໂຕນີ້ໂຕທີ່ມັນປົກກະຕິພີ່ນ້ອງເອີຍ. ເອົາ ມາຮອດເຮືອນນ້ອງສາວເພິ່ນແລ້ວເດີມື້ນີ້ເນາະ. ໄດ້ຢ້ຽມຢາມຖາມຂ່າວເພິ່ນແລ້ວ. ພໍ່ແມ່ໄປໃສນີ້? ພໍ່ເຖົ້າແມ່ເຖົ້າ? ພໍ່ເຖົ້າແມ່ເຖົ້າ ພໍ່ເຖົ້າຫັ້ນໄປດອງ ແມ່ເຖົ້າຫັ້ນໄປເຮືອນນ້າບ່າວ. ຢູ່ເຮືອນນ້າບ່າວ. ແມ່ນ. ໄປດອງໃສພໍ່ເຖົ້ານະ? ຢູ່ບ້ານຕັງອາໄລໃຕ້. ໂອ້ ຕັງອາໄລໃຕ້ ກາຍມານີ້. ແມ່ນ. ໂອ້ ສະແດງວ່າບໍ່ມີຄົນຢູ່ເຮືອນເລີຍນີ້ເນາະ. ມີນ້າບ່າວຄົນໜຶ່ງ. ມີແຕ່ນ້າບ່າວຄົນໜຶ່ງເນາະ. ຜູ້ໄປຮຽນຕຳຫຼວດນະບໍ່? ບໍ່ ຜູ້ນີ້ສິກມາໃໝ່. ຜູ້ນີ້ສິກມາໃໝ່. ແມ່ນ. ໂອ້ ໄປບວດບໍ່? ແມ່ນ. ອ້າວ ຊົນເຜົ່າ. ຮຽນບວດເດ້. ຮຽນແລ້ວກໍບວດເລີຍ. ໂອ້ ເອົ້າ ຊົນເຜົ່າຕາໂອຍບວດໄດ້ບໍ່? ໄດ້. ໄດ້. ແມ່ນ. ເອົ້າ ແລ້ວບໍ່ໄດ້ຖືຜີບໍ່? ຖື. ຖືຄືກັນ. ແຕ່ວ່າໄປບວດໄດ້. ແມ່ນ. ແບບ ໂອ້ ບວດຮຽນຫັ້ນນະ. ບວດຮຽນ. ແມ່ນ. ແຕ່ວ່າຮີດທາງເຮືອນນີ້ກໍຍັງບໍ່ໄດ້ຕັດອອກ. ແຕ່ໄປບວດໄດ້ເນາະ. ໄດ້. ໂອ້ ສະແດງວ່າຕາໂອຍທັນສະໄໝບັດນີ້ເນາະ. ແມ່ນ. ນ້ອງກໍໄປແບບວ່າ ໄປແຕ່ວ່າໄປປະຕິບັດທຳໄດ້ຄືກັນ. ເຂົ້າວັດເຂົ້າວາໄດ້. ໄດ້. ປະຕິບັດທຳໄດ້. ໄດ້. ເອົາບຸນທາງຝ່າຍສິນຝ່າຍທຳໄດ້ໝົດ. ໄດ້ໝົດ. ມັນຂຶ້ນຢູ່ກັບຈິດໃຈເຮົາເນາະ. ແມ່ນ. ເອົາ ລົງມາພີ້ ມາພີ້ ມາພີ້ກ່ອນ. ອ້າຍວ່າຊິເອົາລົດໃຫຍ່ມາ. ໂອ້ຍ ຢ່າລະ ຄິດວ່າໃກ້ໆນີ້ ເອົາ ດຽວເອົາລົດວິບາກໄປເອົາເນາະ. ໄປທາງໃດ ໃຫ້ນ້ອງສາວເພິ່ນໄປທາງໃດ? ໄປທາງນີ້ກໍໄດ້ ໄປທາງພຸ້ນກໍໄດ້. ທາງໃດໂຄ້ງ ທາງໃດລັດ? ທາງນີ້ຫັ້ນລັດ ແຕ່ວ່າມັນຕ້ອງຍ່າງ ຫຼືວ່າອ້າຍຂ້າມໄດ້ບໍ່? ບາງຄົນກໍຂ້າມໄດ້ ບາງຄົນກໍຂ້າມບໍ່ໄດ້. ມັນມີອັນນັ້ນ ມັນມີສະພານແບບນ້ອຍໆຫັ້ນນະ. ໂອ້ ແຕ່ບໍ່ຢາກສ່ຽງເລີຍ. ຂີ່ລົດຂ້າມນີ້ບໍ່? ແຕ່ວ່າໄປຮອດໄຮ່ເລີຍ. ຮອດໄຮ່ເລີຍ ອັນນີ້ກໍຮອດໄຮ່ເລີຍ ແຕ່ວ່າມັນໂຄ້ງໜ້ອຍໜຶ່ງ. ທາງໂຄ້ງໜ້ອຍໜຶ່ງ. ແມ່ນ. ເຮົາຕ້ອງໄປຕາມທາງໃຫຍ່ພຸ້ນບໍ່? ແມ່ນ. ບໍ່ໃຫຍ່ລະ ມີທາງນີ້ແຫຼະ. ທ ທາງບ່ອນເຮົາໄປຕັກນ້ຳມື້ດອງຂອງນ້ອງມື້ນັ້ນນະ. ໂອ້ ໄປທາງນັ້ນ. ແມ່ນ. ແຕ່ຍັງບໍ່ໄດ້ຂ້າມເຊໂຕຄືຕອນເຮົາໄປຕິ? ບໍ່ໄດ້ຂ້າມເຊ. ຢູ່ຟາກພີ້ເນາະ. ແຕ່ແມ່ນ ສ່ວນແລ້ວມັນຈະຢູ່ທາງນີ້. ຢູ່ທາງນີ້. ນີ້ພີ່ນ້ອງ ອີ່ຫຍັງນີ້ ເບິ່ງກ່ອນເດີ. ອັນນີ້ໝາກກ້ວຍ. ໝາກກ້ວຍບໍ່? ໃສ່ເບິ່ງດູ. ອາປຽດນີ້. ໂອ້ ນີ້ອາປຽດພີ່ນ້ອງນີ້. ອັນນີ້ກ້ວຍ ເອີ້ນກ້ວຍຫຍັງ? ກ້ວຍຫຍັງອັນນີ້? ນ້ຳວ້າ. ກ້ວຍນ້ຳເນາະ. ແມ່ນ. ກ້ວຍນ້ຳວ້າ. ຂໍກິນຈັກໝາກກ່ອນເດີ. ເອົາ ແກະໃຫ້ອ້າຍແດ່ ບໍ່ມີມືແກະນີ້. ອັນນີ້ຕ້ອງຈີ່ເນາະ ຈີ່ກິນແຊບເດ້ເນາະ ແມ່ນບໍ່? ແມ່ນ. ອໍ ເອົາ ດຽວກ່ອນຊິໄປຫານ້ອງເພິ່ນ ກໍຖາມສາລະທຸກສຸກດິບຂອງນ້ອງດີເພິ່ນກ່ອນ ບໍ່ໄດ້ເດີນທາງມາຖ່າຍຄລິບດົນແລ້ວ. ນັ່ງຂ້າງໆພຸ້ນ ກິນກ້ວຍພ້ອມ ກ້ວຍແຊບໆເນາະ. ອັນນີ້ເປັນກ້ວຍທຳມະຊາດເນາະ ນ້ອງສາວເພິ່ນປູກເອງ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ທີ່ຈິງພໍ່ເຖົ້າແມ່ເຖົ້າເປັນຜູ້ປູກ. ແມ່ເຖົ້າເປັນຄົນປູກ. ບ່າວຕຸກເປັນຄົນກິນເນາະ ນ້ອງສາວເປັນຄົນກິນ. ປົກກະຕິນີ້ເຂົາເຈົ້າເອົາມາຫຍັງກ້ວຍນີ້? ເອົາມາ ຂາຍບໍ່? ບໍ່ຄ່ອຍໄດ້ຂາຍດອກ ກິນບໍ່ຄ່ອຍທັນ ແລ້ວກໍໜ່ວຍກະເປັດກະໄກ່. ເປັດກະໄກ່ເນາະ ເສຍດາຍເດ້. ຄັນຄືຢູ່ໃນເມືອງນີ້ ເຂົາເຈົ້າໄປຂາຍໄດ້ດີໄດ໋ນີ້ນະ. ແມ່ນ. ກິໂລລະໂລໄດ໋ນີ້ ເຂົາເຈົ້າໄລ່ນີ້ນະ ໄລ່ເປັນເຄືອບາງເທື່ອກໍເນາະ. ແຕ່ຢູ່ບ້ານເຮົາຂາຍກໍບໍ່ຄ່ອຍໄດ້ຂາຍດອກ ມັນໄວ້ກິນເອງ. ໄວ້ກິນເອງເນາະ. ໜຶ້ງກະແຊບແມ່ນບໍ່? ໂອ້ ອາກາດຈັ່ງຊີ້ເນາະ ຫາກໍເລີ່ມເປັນມາຫວ່າງມື້ວານມາຫາມື້ນີ້ພີ່ນ້ອງເອີຍ ເລີ່ມມີລົມ ມີບັນຍາກາດຄືຈັ່ງຊີ້. ປົກກະຕິກໍແດດແດດ. ປົກກະຕິແດດແດດຫັ້ນນະ. ບໍ່ໄດ້ມາດົນຄັກເນາະ ເຮືອນສະອາດສະອ້ານດີ. ງົວຄວາຍໄປໃສໝົດແລ້ວ? ເອົາໄປລ້ຽງແລ້ວ ແຕ່ວ່າເຮັດຄອກຢູ່ພຸ້ນ ບໍ່ໄດ້ເຮັດຢູ່ນີ້ແລ້ວ. ທາງນີ້ເຂົາເຈົ້າເຮັດຫຍັງ? ນີ້ເຮັດສວນ. ເຮັດສວນແຫຼະ. ແມ່ນ. ໄປ ຫາໄປເລາະເບິ່ງ. ແຕ່ວ່ານ້ຳບໍ່ຄ່ອຍມີ ກໍເລີຍ ນ້ຳບໍ່ຄ່ອຍມີ. ແມ່ນ ມັນຖ້າແບບຊ່ວງໜ້າຝົນ ແລ້ວກໍຊິເລີ່ມເຮັດຕໍ່. ນ້ຳມັນບໍ່ພຽງພໍປານໃດ. ແມ່ເຖົ້າບໍ່ເປັນຄົນເຮັດ? ເຮັດນຳກັນນີ້ແຫຼະ. ເຮັດນຳກັນເນາະ. ນ້າສາວນຳແມ່ນບໍ່? ນ້າສາວໄດ້ຍ້າຍເຮືອນໄປແລ້ວ. ຍ້າຍແລ້ວ? ຍ້າຍແລ້ວ. ອອກເຮືອນແລ້ວແມ່ນບໍ່? ອອກເຮືອນແລ້ວ. ບໍ່ ຄລິບນ້ອງດີໄປຖ່າຍນະບໍ່? ແມ່ນ ແຕ່ວ່າຕອນນີ້ກໍເຫຼືອແຕ່ຢູ່ກັບພໍ່ເຖົ້າແມ່ເຖົ້າກັບນ້າບ່າວ. ມີແຕ່ຄົນໂສດຢູ່ເຮືອນ. ດຽວນີ້ເຫັນໄດ໋. ໃຜຈະເປັນລູກເຂີຍເຮືອນນີ້ມາເດີ ເປັນລູກເຂີຍຫຼານເຂີຍເດີ. ຊິມີຄົນມາຢູ່ຫວາ? ມີຫັ້ນແຫຼະເນາະ ນ້ອງໃຫ້ມາ. ໂອ້ ປ່ຽນແປງໄປຫຼາຍພີ່ນ້ອງເອີຍ. ແຕ່ກ່ອນທາງດ້ານນັ້ນເນາະ ທາງດ້ານນັ້ນນີ້ຕົ້ນໄມ້ໃຫຍ່ໝົດເລີຍເນາະ. ໂອ້ ມີໝົດເລີຍພີ່ນ້ອງເອີຍ. ອັນນີ້ເຂົາເອີ້ນໝາກເຂືອ ໝາກເຂືອ ນີ້ໝາກເຂືອຄືນ. ຕົວໃດ? ໂອ້ ໄດ້ແນວພັນມາແຕ່ໃສຕົວນີ້? ນີ້ບໍ່ຮູ້ ພໍ່ເຖົ້າເອົາມາ. ພວກພີ່ນ້ອງເນາະ ງາມອີ່ຫຼີ ງາມອີ່ຫຼີ. ມີແຕ່ໂຕອ່ອນໆ. ຄົນນີ້ນະ ງາມອີ່ຫຼີຄົນນີ້. ຫຍອກນ້ອງສາວນະ. ຮະ? ເອົາບໍ່? ໂອ້ຍ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໃຫ້ມັນເປັນແນວພັນ ໃຫ້ມັນເປັນແນວພັນ. ໂອ້ ດົກທຸກຕົ້ນເລີຍເນາະພຸ້ນເນາະ. ນີ້ ທາງລຸ່ມນີ້ກໍສາມໝາກ ສີ່ໝາກ. ໂອ້ ທາງເທິງນີ້ອີກສາມໝາກພີ່ນ້ອງ. ແນວພັນດີອີ່ຫຼີ. ໝາກເຂືອມີແຕ່ໜ່ວຍໃຫຍ່ໆເລີຍພີ່ນ້ອງເອີຍ. ກໍໄດ້ກິນຢູ່ບໍ່? ກິນຢູ່. ກິນຢູ່ບໍ່? ຫາກິນບໍ່ຫວາດບໍ່ໄຫວເນາະ. ທຳມະຊາດແມ່ນບໍ່ນີ້? ໂດຍ. ຂອງທຳມະຊາດເນາະ. ໂດຍ. ປອດສານພິດພີ່ນ້ອງນີ້. ອັນນີ້ເຂົາເອີ້ນຜັກອີ່ຫຍັງນີ້? ຫອມປ້ອມ. ປ້ອມ. ນີ້ພີ່ນ້ອງ ຫອມປ້ອມນີ້ກຳລັງ ນ້ຳມັນບໍ່ພຽງພໍ ນ້ຳບໍ່ພຽງພໍເນາະ ເພາະວ່າແຖວນີ້ຂາດນ້ຳ ເພິ່ນກຳລັງເຮັດອ່າງນ້ຳປະປາເນາະ. ນີ້ພີ່ນ້ອງ ອັນນີ້ຄືແຕ່ກ່ອນນີ້ເປັນບ່ອນລ້ຽງງົວໂຕນີ້. ແມ່ນ. ນີ້ເຂດນີ້ເປັນບ່ອນລ້ຽງງົວຂອງພໍ່ເຖົ້າແມ່ເຖົ້າເພິ່ນໝົດ. ດຽວນີ້ກາຍເປັນສວນລະ ເພາະວ່າຂີ້ງົວນີ້ມັນຂີ້ມັນຖ່າຍໃສ່ດິນນີ້ເນາະ. ເຂົາເຈົ້າສັບໄປສັບມາ ຄືຊິວ່າແຫຼະເນາະ. ແມ່ນ. ບັດນີ້ງົວໄປລ້ຽງຢູ່ໃສບັດນີ້? ໂອ້ ມັນໄປໄວ້ທາງພຸ້ນແລ້ວ ໄປໄວ້ທາງອັນດິນຂອງນ້າບ່າວ. ໂອ້ ມີບ່ອນລ້ຽງອີກ. ຫຼາຍສ່ຳເກົ່າບໍ່? ສ່ຳເກົ່າຢູ່. ສ່ຳເກົ່າບໍ່ ຫຼືວ່ານ້ອຍກວ່າເກົ່າ? ສ່ຳເກົ່າຢູ່. ຫຼືວ່າຫຼາຍກວ່າເກົ່າ? ຮະ ບໍ່ຫຼາຍດອກ. ບໍ່ຫຼາຍ. ແມ່ນ ເອົາໄປຈ້ຳຮີດຈ້ຳຫຍັງ. ໂອ້ ເປັນຮີດ ເຮັດຮີດເຮັດຄອງນຳ. ໂດຍ. ເຮັດຮີດເຮັດຄອງແລ້ວກໍໝົດເນາະ. ໂດຍ. ໝົດໄປນຳ. ອັນນີ້ໜໍ່ໄມ້ ອັນເອົາມາແຕ່ເຮືອນ. ໂອ້ ອັນນີ້ໄມ້ມາແຕ່ເຮືອນປະໂລະ. ແມ່ນ. ນີ້ ອັນນີ້ໄມ້ຊ່າງໄພນະ ຊ່າງໄພ. ເປັນກໍດຽວ. ໂອ້ ອັນນີ້ແມ່ນຕົ້ນໝາກເຜັດໝາກພິກພີ່ນ້ອງເອີຍ. ອັນນີ້ນ້ອງປູກເອງບໍ່? ປູກເອງກັບມືເດ້. ນີ້ພີ່ນ້ອງເອີຍ ນ້ອງສາວປູກເອງກັບມື ຂຶ້ນໃຫ້ເສີຍເນາະ. ບໍ່ແມ່ນ ຂຶ້ນເສີຍພີ່ນ້ອງ. ນີ້ພີ່ນ້ອງ ນ້ອງດີສາວລາວປ່ຽນລຸກແລ້ວ ກາຍເປັນສາວງາມບ້ານປ່າແລ້ວພີ່ນ້ອງເອີຍເນາະ. ເພິ່ນກໍຖືວ່າເຮັດຄລິບມາກໍຈັກປີແລ້ວ ປີໜຶ່ງ 2 ປີແລ້ວບໍ່? 2 ປີແລ້ວ. 2 ປີແລ້ວເນາະ ພີ່ນ້ອງເນາະ. ນີ້ ແລ້ວກໍໃຫຍ່ ລອບທີ່ແລ້ວກໍຢຸດໄປຕັ້ງວ່າ 3 ເດືອນພຸ້ນນະ. ຢຸດໄປຕັ້ງ 3 ເດືອນ. ປາໂຕ ໄປໃສມາຄືວ່າຢຸດດົນແທ້? ເພາະວ່າມັນຊ່ວງນັ້ນ ຊ່ວງວຽກຫຼາຍເລີຍ ແມ່ເຖົ້າກໍລົ້ມ ລືມລົ້ມ ແລ້ວກໍຂໍເມືອພັບ ແລ້ວກໍບໍ່ມີໃຜລ້ຽງຫຼານແດ່ ບໍ່ມີໃຜແບບເຮັດວຽກເຮືອນຊານ ກໍເລີຍບໍ່ຄ່ອຍມີເວລາເລີຍ. ໂອ້ ຄັນຊິວ່າແລ້ວກໍເວົ້າເລື່ອງຄອບຄົວນີ້ ແບບວ່າ ຄັນຊິວ່າແລ້ວກໍ ໜຶ່ງ ບໍ່ມີຜູ້ເຮັດວຽກເນາະ. ແມ່ນ. ສອງມາກໍສະພາບຈິດໃຈເນາະ. ໂດຍ. ແບບວ່າເຮົາ ຄັນຊິວ່າແລ້ວກໍບໍ່ມີສະມາທິເຮັດ ກໍເລີຍບໍ່ໄດ້ເຮັດຄລິບ. ໂດຍ. ແຕ່ດຽວນີ້ນີ້ກັບມາກັບເນື້ອກັບຕົວແລ້ວຕິ ດຽວນີ້? ກັບແລ້ວ. ໂອເຄແລ້ວເນາະ. ແມ່ນ. ແມ່ເຖົ້າເດ ແມ່ເຖົ້າເດ? ແມ່ເຖົ້າດີແລ້ວ. ເຊົາແລ້ວເນາະ. ເຊົາແລ້ວ. ແຕ່ກໍຍັງເຈັບໜ້ອຍໜຶ່ງ. ແຕ່ກໍຍັງເຈັບຢູ່. ແຕ່ກໍເຮັດວຽກເຮັດງານໄດ້. ເຮັດວຽກເຮືອນວຽກຊານໄດ້ເພິ່ນວ່າເນາະ. ນີ້ລະພີ່ນ້ອງເອີຍ ຕົ້ນໄມ້ທີ່ເພິ່ນປູກນີ້ພີ່ນ້ອງເນາະ ນ້ອງສາວເພິ່ນກະຮູ້ຈັກກັນມາກໍຖືວ່າ ໂຢ 2 ປີ 3 ປີແລ້ວ ຖືວ່ານ້ອງສາວເພິ່ນກໍເຮັດຄລິບມານີ້ກໍຖືວ່າພັດທະນາການກໍດີຂຶ້ນຫຼາຍ ແຕ່ວ່າເນື່ອງຈາກສະພາບຄອບຄົວເນາະ ບໍ່ໄດ້ ຄັນຊິວ່າແລ້ວກໍຄອບຄົວເພິ່ນກໍຖືວ່າມີຄົນເຈັບຄົນເປັນແດ່ ກໍເລີຍບໍ່ໄດ້ລົງຄລິບປົກກະຕິ ແຕ່ດຽວນີ້ກໍ ແມ່ນ ກໍຄືຊ່ວງນີ້ກໍຄືກັນ ກໍມີແຕ່ຄົນບໍ່ສະບາຍ ນ້າສາວກໍບໍ່ສະບາຍຕັ້ງວ່າເດືອນປາຍ ເກືອບ 2 ເດືອນແລ້ວ. ບໍ່ໄດ້ໄປຫາໝົກຫາໝໍ? ກໍໄປຫາຢູ່ເທື່ອໜຶ່ງຫັ້ນນະ ເຂົາເຈົ້າວ່າແບບປອດອັກເສບນີ້ແຫຼະ ແຕ່ຕອນນີ້ກໍຢາກໄປກໍຍັງບໍ່ມີເງິນອີກ ກໍເລີຍ ໂຈະກ່ອນ. ໂຈະກ່ອນ ແມ່ນ. ເອົາ ໄປດູໄປເດົາຢູ່ແຖວນີ້ເອົາ ໄປຈຳ ໄປຫາໝໍດູໝໍເດົາເອົາ. ແມ່ນ. ກິນເປັດກິນໄກ່ໄປແລ້ວບັດນີ້ເນາະ. ແມ່ນ. ອີງຕາມຄວາມເຊື່ອພີ່ນ້ອງ ຢາກໄປຫາໝົກຫາໝໍ ພັດບໍ່ມີເງິນມີຄຳເພິ່ນວ່າເນາະ ກໍເລີຍຕ້ອງໄດ້ເອົາຕາມອາໂລອາຈີນ ຫຼືວ່າຕາມຮີດຕາມຄອງຂອງເຂົາເຈົ້າໃນເຂດນີ້ ຫາເຍົາຫາເປົ່າເອົາເນາະ. ແມ່ນ. ກິນເປັດກິນໄກ່ນີ້ບໍ່ຢາກກໍຕ້ອງຈຳເປັນແລ້ວ ເພາະວ່າຮີດຄອງມັນແນວນັ້ນເນາະ. ໄປ ມານ້ອງສາວ ໝູເດ້ ຍັງລ້ຽງຄືເກົ່າບໍ່ໝູນະ? ໝູຍັງລ້ຽງຢູ່ເນາະ. ໂອ້ຍ ຜູ້ ໝູຕາຍບໍ່? ໝູຕາຍພາກ. ໝູທີ່ເຈົ້າລ້ຽງຕອນນັ້ນເດ້ສະ? ຕາຍໝົດ. ຕາຍໝົດແລ້ວ. ໂດຍ. ໂອ້ ບໍ່ຍັງແລ້ວ ຕາຍໝົດແລ້ວເພິ່ນວ່າ. ໝົດເຫຼືອແລ້ວ. ໝູກໍບໍ່ເຫຼືອ. ໂອ້ໂຫ ນີ້ອ່າງນ້ຳພີ່ນ້ອງເອີຍນີ້ ນີ້ຄືກະຟຸຍໃສ່ນ້ຳ ນ້ອງສາວເພິ່ນຊິຕັກຫົດເປັນປະຈຳທຸກມື້. ນີ້ກໍໃສ່ຕົວນີ້ເລີຍ. ໂອ້ ໝາກພ້າວໄຟເນາະນີ້ເນາະ. ໝາກພ້າວໄຟບໍ່? ໂດຍ. ຢ່າເຂົ້າໃກ້ເດີ. ໝາກພ້າວໄຟເດ້ ສາຢ້ານມັນໄໝ້. ໄປ ໄດ້ ໝາກຫຸ່ງເອົາບໍ່? ໂອ້ ໝາກຫຸ່ງຄືຫຼາຍແທ້ນີ້. ໝາກຫຸ່ງຫຼາຍ ແຕ່ກີ້ດຽວນີ້ມັນ ນີ້ສວນ ສວນຕົວນີ້ເປັນສວນທີ່ນ້ອງສາວເພິ່ນເຮັດປີກາຍນີ້ເນາະ ນີ້ເນາະ. ໄດ້ປູກມັນປີກາຍ. ປີກາຍນີ້ປູກມັນບໍ່? ເບິດອັນນີ້ໄດ້ 500,000 ກີບ. ມັນນີ້ບໍ່? ແມ່ນ. ປະມານ 500,000 ກີບ ກໍປະມານ 700-800 ກວ່າບາດເນາະ. ແມ່ນ. ປະມານນີ້. ດຽວນີ້ເປັນສວນກ້ວຍແລ້ວ. ເປັນສວນກ້ວຍແລ້ວ. ເປັນສວນ ປູກມັນກໍບໍ່ຂຶ້ນແລ້ວ ເພາະວ່າມັນ ເປັນສວນອາປຽດແລ້ວນີ້ເນາະ. ອາປຽດ ເປັນສວນກ້ວຍ ສວນໝາກຫຸ່ງ. ໂອ້ ອັນນີ້ລະຄັກເນາະ. ມັນເປັນອັນບ່ອນລ້ຽງງົວແຕ່ກີ້ເດ້. ມັນກໍເລີຍງາມ. ອັນນີ້ເປັນຄອກໝູ. ແມ່ນ. ນີ້ ພີ່ນ້ອງເຄີຍເຫັນບໍ່ໝາກກ້ວຍອັນນີ້? ເຮືອນນ້ອງສາວເພິ່ນມີຫຼາຍໆເລີຍ. ຕົວນັ້ນໝາກກ້ວຍຫອມ ກ້ວຍຫອມຈອມຊົນ. ອັນນີ້ກໍຊິໝາກກ້ວຍອີ່ຫຍັງເນາະນີ້ເນາະ. ໝູຊື້ໝາກກ້ວຍຍາວໆ ອັນນີ້ ໝາກກ້ວຍຍາວໆ. ໝາກກ້ວຍຍາວໆ. ໂອ້ ຜັກຕຳນິນເນາະນີ້ເນາະ. ແມ່ນ. ຕຳນິນຕຳລຶງ ລວກກັບແຈ່ວແຊບແທ້ດີເອີຍ. ເຈົ້າຄືບໍ່ລວກກັບແຈ່ວ? ແກງຈືດ ແກງ ຈືດກໍແຊບ. ນີ້ລະເຮືອນນ້ອງສາວເພິ່ນ ຜົນລະປູກເຕັມ. ຍາມນີ້ພໍໄດ້ຢູ່ພໍໄດ້ກິນເນາະ ພໍໄດ້ເກັບກິນ. ຜູ້ໃດກໍອັນນັ້ນຫະ ຜູ້ໃດກໍອັນໄດ້ຂ່າວວ່າຊິສ້າງຄອບຄົວນະ? ໃຜ? ມີບໍ່? ນ້ອງສາວເຈົ້າບໍ່? ອໍ ນ້ອງວີ. ເອົ້າ ຄົນໃດ? ແມ່ນບໍ່? ນ້ອງວີນະບໍ່? ແມ່ນ. ຊິເອົາຜົວແລ້ວ? ເອົາລຽບຮ້ອຍ. ເອົາລຽບຮ້ອຍແລ້ວ. ແມ່ນ ເອົາໄປສົ່ງສາວໄປຢູ່ເຮືອນເຈົ້າບ່າວແລ້ວ. ແມ່ນ ຍັງແຕ່ຍັງຊິມາແຕ່ງຢູ່ເຮືອນເຮົາອີກ. ຍັງຊິມາແຕ່ງຢູ່ພີ້? ແມ່ນ. ປະມານເດືອນໃດນະ? ກະຍັງບໍ່ຮູ້ ແລ້ວແຕ່ຖ້າຖອນໝັ້ນກ່ອນ ໄດ້ເງິນແລ້ວຈັ່ງມາແຕ່ງ. ຖ້າເຈົ້າບ່າວຖອນໝັ້ນແລ້ວ. ທາງເຂົານີ້ແຫຼະ ທາງເຂົາລຽບຮ້ອຍແລ້ວ. ທາງເຂົາແລ້ວແລ້ວ. ແມ່ນ. ແຕ່ວ່າມາແຕ່ງຢູ່ເຮືອນເຮົາອີກບັດນີ້. ແມ່ນ ເຮົາເປັນຄົນແບບວ່າຮັບແຂກຮັບຫຍັງ ເຮົາກໍຕ້ອງຕຽມບັດນີ້. ໂອ້ ສະແດງວ່າເຂົາແຕ່ງເມືອ. ແມ່ນ. ແລ້ວລະມາເຮັດຢູ່ພີ້. ແມ່ນ. ໄປລົມກັນຢູ່ພຸ້ນ. ໂອ້ ພີ່ນ້ອງເນາະ ຖືວ່າບໍ່ໄດ້ເຈີ ນ້ອງເພິ່ນນີ້ດົນເຕີບ ມາກັບ ກັບມາບັດນີ້ທາງນ້ອງຊິເອົາຜົວ ເຈົ້າຜົວໝົດແຫຼະ. ຍັງແຕ່ເອື້ອຍ ຍັງແຕ່ເອື້ອຍເນາະ. ເອື້ອຍເອົາບໍ່ໄດ້ເອື້ອຍນີ້. ເປັນຫຍັງ? ເພາະວ່າເປັນຜູ້ທີ່ວ່າຮູ້ຈັກຄວາມແລ້ວກໍຕ້ອງໄດ້ເຮັດວຽກເຮັດງານ. ຄັນເອື້ອຍເອົາແລ້ວຊິບໍ່ມີຜູ້ເຮັດວຽກ. ໂອ້ຍ ຄົນເຮັດວຽກ. ນີ້ຈື່ໄດ້ບໍ່ທ່ານຜູ້ຊົມນີ້ ນ້ອງດີສາວລາວ ບ່ອນທີ່ບ່າວຕຸກມາຖ່າຍເພິ່ນທຳອິດເລີຍເນາະ. ຢູ່ນີ້ແຫຼະ. ນີ້ໆ ຢູ່ນີ້ ໜຶ້ງເຂົ້າເປົ່າໄຟ ຢູ່ນີ້ແຫຼະທຳອິດເລີຍເນາະ ຍັງຈື່ໄດ້ຢູ່ເນາະ. ໂດຍ. ກັບມາບັດນີ້ເພິ່ນເປັນສາວແລ້ວພີ່ນ້ອງເອີຍ. ຕອນນັ້ນເປັນເດັກນ້ອຍບໍ່? ຕອນນັ້ນເປັນເດັກນ້ອຍຢູ່ ດຽວນີ້ກໍຍັງເປັນເດັກນ້ອຍໃນສາຍຕາອ້າຍຄືເກົ່າຢູ່. ເປັນເດັກນ້ອຍແລ້ວ ອັນ ເປັນປ້າເລີຍດຽວນີ້ນະ. ເປັນປ້າແລ້ວເນາະ. ເພາະວ່ານ້ອງໆ ອັນ ເອົາລູກເອົາຜົວເບິດ ໄດ້ລູກໄດ້ເຕົ້າເບິດແລ້ວເດ້. ນີ້ ໄດ້ ນ້ອງສາວເພິ່ນກໍເອົາລູກເອົາຜົວມາແລ້ວເນາະ ຍັງແຕ່ນ້ອງສາວເພິ່ນນີ້ກໍຍັງຄືເກົ່າເນາະ. ຍັງຄືເກົ່າ. ການທີ່ວ່າເອົາຜົວກໍຖືວ່າ ຄັນຊິວ່າແລ້ວກໍ ໜຶ່ງ ກໍຄວາມສຸກຂອງເຂົາເຈົ້າເນາະ. ແມ່ນ. ສອງມາກໍຄືຄວາມຮູ້ເທົ່າບໍ່ເຖິງການ ເນື່ອງຈາກວ່ານ້ອງເພິ່ນກໍບໍ່ໄດ້ຮຽນຈົບ ມ.4 ຫຼືວ່າ ມ.7 ມ.ຫຍັງຕ່າງໆເນາະ. ກໍເລີຍ ຈົບ ມ.1 ນີ້ແຫຼະ ແຕ່ວ່າເຂົາເຈົ້າຫັ້ນຢູ່ແຕ່ບ້ານເດ້ ບໍ່ຄ່ອຍແບບເດີນທາງໄປໃສມາໃສ ມັນກໍປະສົບການກໍອາດຊິບໍ່ຫຼາຍຫັ້ນນະ. ອາດຊິບໍ່ຮູ້ອີ່ຫຍັງ ກໍເລີຍ ຮູ້ເທົ່າບໍ່ເຖິງການນະ. ຄວາມໝາຍຄືເຫັນແຕ່ສ່ຳນີ້. ແມ່ນ. ຄວາມຄິດກໍແຄບ. ແມ່ນ ກໍຄືແບບວ່າຕື່ນເຊົ້າມາກໍຄືໄປໄຮ່ໄປສວນ ແລ້ວກັບມາເຮືອນ ກໍວົນໄປວົນມາແບບນີ້ຫັ້ນນະ. ກໍເລີຍແບບຮູ້ຄິດໄດ້ສ່ຳນີ້ຫັ້ນນະ. ກໍເລີຍຄິດວ່າຢາກໄດ້. ແມ່ນ. ບາງເທື່ອເຂົາເຈົ້າລັກສະນະແບບວ່າ ກໍຄືເຮົາຢູ່ໃນເມືອງຫັ້ນແຫຼະເນາະ. ແມ່ນ. ຫຶນພາກັນໄປຮຽນ ພາກັນໄປຫາເງິນຫາຄຳ ເຮັດສ້າງນັ້ນສ້າງນີ້ ເຂົາເຈົ້າກໍເຫັນໝູ່ເອົາຜົວ ຜູ້ນັ້ນເອົາຜົວ ຜູ້ນີ້ເອົາຜົວ ໂອ້ຍ ເຮົາກໍຢາກໄດ້ຄືກັນ ຊິປະມານນີ້ເນາະ. ເຂົາເຈົ້າບອກວ່າ ໄດ້ຍິນເຂົາເຈົ້າບອກວ່າ ຖ້າບໍ່ເອົາຕອນນີ້ກໍຢ້ານບໍ່ມີໃຜເອົາແລ້ວ ໃນອະນາຄົດຫັ້ນນະ ຢ້ານເຮົາເຖົ້າແລ້ວຫັ້ນນະ. ກໍຄືແບບ ສົມມຸດກໍຄືນ້ອງດີນຫັ້ນແຫຼະ ແບບ ຄືຕອນນີ້ຫັ້ນບໍ່ມີໃຜເອົາຫັ້ນນະ ເຂົາເຈົ້າ ເຂົາເຈົ້າວ່າແນວນັ້ນບໍ່? ແມ່ນ ບໍ່ມີໃຜເອົາແລ້ວຫັ້ນນະ ແບບ ເຂົາເຈົ້າວ່າ ອາຍຸເຮົາຫຼາຍແລ້ວຫັ້ນນະ ເຂົາເຈົ້າກໍແບບ ປະມານຈັກປີຈັ່ງວ່າຫຼາຍນີ້? ອັນນີ້ອະ ອັນນີ້ 23 ປີ ປີນີ້ແລ້ວ. ເຂົາເຈົ້າວ່າ ເດືອນນີ້ແຫຼະ. ເປັນແນວໃດບັດນີ້? ກໍສ່ຳນີ້ແຫຼະ ເຂົາເຈົ້າວ່າເປັນຫຍັງ? ສາວເຖົ້າຂ້າງບ້ານແລ້ວ. ສາວເຖົ້າຂ້າງບ້ານແລ້ວສ່ຳນີ້. ແມ່ນ. 23 ຫຼັກ 20 ຂຶ້ນໄປນີ້ໄດ໋. ເຖົ້າຂ້າງບ້ານແລ້ວ. ແມ່ນ ປົກກະຕິເຂົາເຈົ້າຈະເອົາແບບວ່າອາຍຸ 10 ປາຍປີ 14 15 ປີກໍຍັງມີນະ. ໂອ້ ສ່ຳນີ້ລະແມ່ນກຳລັງເປັນສາວ. ເປັນສາວ ກຳລັງແບບວ່າຜູ້ບ່າວແບບວ່າມາຫຼິ້ນຫຼາຍ ລົມຫຼາຍແລ້ວ. ຜູ້ບ່າວກຳລັງມາລຸມ ມາຕອມ ມາລົມ. ແມ່ນ. ປະມານນີ້ເນາະ. ໂດຍ. ອັນນີ້ຄືຄວາມຄິດຂອງຊົນເຜົ່າ ຫຼືວ່າເດັກນ້ອຍທີ່ບໍ່ເຄີຍໄດ້ໄປໃສມາໃສເນາະ. ແຕ່ນ້ອງກໍຍັງຮູ້ສຶກວ່າຕົວເອງເປັນເດັກນ້ອຍຢູ່ເດ້. ແມ່ນບໍ່? ນັ້ນລະ ຄິດແນວນັ້ນລະ ຈັ່ງຄິດແນວນັ້ນລະ ຈັ່ງນານເຖົ້າ ແມ່ນບໍ່? ແມ່ນເນາະ. 20 ປາຍປີ ໃຜວ່າເຖົ້າເນາະ. ຄັນວ່າລະດັບ 30 ຂຶ້ນມາ 20 ຫາ 30 ນີ້ເນາະ 30 ລົງໄປນີ້ ເຂົາເອີ້ນວ່າຍັງເປັນໄວລຸ້ນຢູ່ ຍັງໜຸ່ມຢູ່ ຍັງສາວຢູ່. ຖ້າ 30 ຂຶ້ນເມືອແລ້ວ ເຂົາເອີ້ນວ່າເປັນຜູ້ໃຫຍ່ເນາະ ຄວນທີ່ວ່າຈະສ້າງຈະສານັ້ນນີ້ໄດ້. ແຕ່ຊ່ວງນີ້ເປັນຊ່ວງທີ່ວ່າຫົວລ້ຽງຫົວຕໍ່ ກຳລັງຮຽນຮູ້ວ່າໂຕໃດເປັນສິ່ງຜິດສິ່ງຖືກ ເພື່ອໃຫ້ເຮົາຮຽນຮູ້. ຖ້າສົມມຸດເຮົາເອົາໄປແລ້ວນີ້ ບາງເທື່ອນີ້ກະລອດ ບາງເທື່ອກະບໍ່ລອດເນາະ. ແມ່ນ. ມັນກະມີຫຼາຍໝົດ ຫຼາຍແງ່ຫຼາຍມຸມ ສັງຄົມຄູ່ມື້ນີ້ແຮ່ງເຕັກແມ່ນບໍ່? ລ່າສຸດນີ້ເຮົາເວົ້າໄດ້ບໍ່? ນ້ອງສາວທີ່ອ້າຍມາຖ່າຍນີ້ເວົ້າໄດ້ບໍ່ ຫຼືວ່າບໍ່ໃຫ້ເວົ້າເລີຍ? ແລ້ວແຕ່ເລີຍ. ໄດ້ບໍ່? ໄດ້. ລາວກໍເປີດກວ້າງບໍ່? ແມ່ນ. ເຮົາຊິໄປຖ່າຍລາວນີ້ກໍ ໄດ້ ເພາະລາວກໍເປີດໃຈແລ້ວນີ້ຫັ້ນນະ ແບບເປີດໃຈທີ່ແບບລົມກັບເຮົາໄດ້ຫັ້ນນະ ແບບແຕ່ກີ້ກໍຢ້ານລາວອາຍ ຢ້ານລາວນູ້ນນີ້ນັ້ນ ຫຼືວ່າແບບສະພາບຈິດໃຈລາວຍັງແບບບໍ່ ບໍ່ທ່ຽງ. ບໍ່ພຽງພໍ. ຍັງບໍ່ທ່ຽງຢູ່. ຍັງບໍ່ທ່ຽງ ແຕ່ວ່າຕອນນີ້ຫັ້ນນ້ອງແບບແຂງແກ່ງແລ້ວຫັ້ນນະ. ແຂງແກ່ງຂຶ້ນແລ້ວ. ແມ່ນ. ໂອ້ ພ້ອມແບບເປີດໃຈລົມກັນໄດ້. ລົມກັນໄດ້ເນາະ. ຕັ້ງແຕ່ເພິ່ນ ອັນນີ້ບໍ່ຂໍເອີ່ຍນາມວ່າຜູ້ໃດເດີ ດຽວໃນ EP ຕໍ່ໄປພຸ້ນລະຈັ່ງຊິໄປບອກ ໄປສຳພາດນ້ອງສາວເພິ່ນເລີຍ. ແຕ່ຢາກຖາມນ້ອງກ່ອນ ຕັ້ງແຕ່ເພິ່ນໄດ້ເປັນຈັ່ງຊັ້ນມາແລ້ວ ນ້ອງເຄີຍໄປຖ່າຍຄລິບໄປອີ່ຫຍັງເພິ່ນບໍ່? ຫາກໍພາໄປຖ່າຍມື້ວານ. ຫາກໍໄປວານໆ ມື້ວານນີ້ໂລດ. ໂດຍ. ໃໝ່ໆ ໝາດໆ ໂລດ. ໝາດໆ ແຕ່ກີ້ກໍຄິດຢູ່ໃດ໋ ຢາກຖ່າຍ ແຕ່ວ່າຄິດ ແຕ່ວ່າອີ່ຕົນນ້ອງແດ່ຫັ້ນນະ ບາງທີນ້ອງແບບຍັງບໍ່ກ້ານູ້ນນີ້ນັ້ນບໍ່ ອີ່ຫຍັງຫັ້ນນະ. ແຕ່ວ່າກໍມີແບບ FC ແບບວ່າມາທັກຖາມນ້ອງແຫຼະ ຄືແບບ ເປັນຫຍັງຕອນນີ້ຫັ້ນນ້ອງໂສດແລ້ວບໍ່ ແບບນີ້ຫັ້ນນະ ຄືແບບມາຖ່າຍອັບເດດນ້ອງແດ່ນູ້ນນີ້ນັ້ນ ກໍເລີຍແບບມາ ກໍເລີຍມາເນາະ. ແມ່ນ. ຄືອ້າຍ ຕາມຄຳຂໍ FC ເພິ່ນ. ຄືອ້າຍໄປນີ້ ດຽວຊິຖາມເພິ່ນຫຼັງໄມເອົາເນາະ. ໂດຍ. ວ່າເພິ່ນສາມາດເປີດໃຈ ຫຼືວ່າເວົ້າໄດ້ບໍ່? ຖ້າສາມາດ ເພິ່ນເປີດໃຈ ເພິ່ນເວົ້າໄດ້ກະ ບ່າວຕຸກກະຊິສຳພາດ ແຕ່ຖ້າສົມມຸດວ່າ ເພິ່ນວ່າ ບໍ່ໄດ້ເດີ ອອກອາກາດບໍ່ໄດ້ ເຮົາກະຊິຖາມແບບໃນນາມສ່ວນຕົວ ແບບທີ່ບອກຄລິບເອົາເນາະ. ໂດຍ. ເພາະວ່າເອັນດູເພິ່ນ ເຫັນຕັ້ງແຕ່ທຳອິດເນາະ. ແມ່ນ. ທີ່ໄປຖ່າຍຄລິບເພິ່ນໃນເຮັດອີ່ຫຍັງເກາະ ປູກມັນບໍ່? ປູກເຂົ້າບໍ່? ປູກເຂົ້າ. ປູກເຂົ້າເນາະ. ແມ່ນ ແລ້ວກໍໄດ້ຖ່າຍງານແຕ່ງຂອງເພິ່ນ. ໄດ້ຖ່າຍງານແຕ່ງງານຫຍັງພ້ອມ ຫຼັງຈາກນັ້ນມາກະເຮົາກໍໄດ້ມາສະແດງຄວາມຍິນດີກັບເພິ່ນ ຖືວ່າ ແມ່ນ ຄິດວ່ານ້ອງໄດ້ຕັດສິນໃຈແລ້ວກໍໃຫ້ນ້ອງເປັນຝັ່ງເປັນຝາ ຄິດວ່າອະນາຄົດອາດຊິສົດໃສ ຫຼືວ່າມີຄວາມສຸກ ແຕ່ແທ້ທີ່ຈິງສຸດທ້າຍມາກໍໄດ້ຍິນຂ່າວຮ້າຍເນາະ. ແມ່ນ. ກໍຄືນ້ອງແຍກທາງກັນແມ່ນບໍ່? ແມ່ນ. ແລ້ວເຮົາກໍ ມື້ນີ້ບ່າວຕຸກກໍເລີຍໄດ້ຍິນຂ່າວຈັ່ງຊັ້ນ ກໍເລີຍກັດນັດກັບນ້ອງດີນີ້ແຫຼະພີ່ນ້ອງເອີຍ ກໍເລີຍນັດກັນ ແລ້ວກໍຕັ້ງໃຈຢາກມາຫານ້ອງເພິ່ນຫຼາຍເທື່ອແລ້ວແຫຼະ ແຕ່ວ່າຕິດພາລະກິດແດ່ ທາງຄອບຄົວແດ່ເນາະ ຫຍຸ້ງຍາກສະພາບການທາງຄອບຄົວແດ່ ແລ້ວກໍທາງອັນນັ້ນບ່າວຕຸກອີກເນາະ ບ່າວຕຸກກໍໄປທາງນັ້ນມາທາງນີ້ ແລ້ວກໍສຸຂະພາບແດ່ບໍ່ສະບາຍແດ່ ກໍເລີຍບໍ່ໄດ້ມາຫານ້ອງສາວເພິ່ນ ກໍຖືວ່າດົນເຕີບແດ່ນ້ອງເນາະ. ແມ່ນ ດົນ. ປະມານ ໂອ້ຍ ຫຼາຍເດືອນຢູ່ເດ້. ຫຼາຍເດືອນແລ້ວບໍ່? ບໍ່ແມ່ນແຕ່ປີກາຍນີ້ພຸ້ນບໍ່? ຕັ້ງແຕ່ປີກາຍ. ແຕ່ປີ 2024 ພຸ້ນພີ່ນ້ອງ ອັນນີ້ປີ 2025 ແລ້ວ ຈັ່ງໄດ້ກັບມາຫາກັນອີກເນາະ ໃນຊ່ວງເດືອນ 3 ພີ່ນ້ອງເນາະ ກາງຂອງເດືອນ 3 ມື້ນີ້ກໍວັນທີ 17 ເນາະ 17 ມື້ນີ້ເນາະ ວັນທີ 17 ກໍຊິໄດ້ອອກອາກາດປະມານວັນທີ 18 ມື້ອື່ນພຸ້ນລະເນາະ. ກໍນີ້ແຫຼະ ເປັນຄລິບວິດີໂອບໍ່ໄດ້ມີຫຍັງຫຼາຍເດ້ພີ່ນ້ອງເອີຍ ເດີນທາງມາຫານ້ອງສາວເນາະ ກໍສ່ຳເປັນນ້ອງຮັກນ້ອງແພງຜູ້ໜຶ່ງທີ່ບ່າວຕຸກຮັກແພງເນາະ ກະເວົ້າງ່າຍໆຊະ ຕົ້ນໄມ້ ຫຼືວ່າດອກໄມ້ກຳລັງເຕີບໂຕ ກຳລັງກ້າວ ເຮົາກໍເປັນຫ່ວງນ້ອງນຸ່ງເພິ່ນ ກະຖືວ່ານ້ອງນຸ່ງເພິ່ນເດີນທາງມາຮອດພີ້ ມີຄວາມສຸກ ຢືນດ້ວຍລຳແຂ້ງຕົວເອງໄດ້ສ່ຳນີ້ ແລ້ວກໍເບິ່ງພໍ່ເຖົ້າແມ່ເຖົ້າ ເບິ່ງລຸງປ້າອາໄດ້ສ່ຳນີ້ ບ່າວຕຸກກໍດີໃຈນຳ ຢູ່ຫ່າງໆຢ່າງຫ່ວງໆ ແບບພີ່ແບບອ້າຍແບບນ້ອງເນາະ ອັນນັ້ນຄືຄວາມສຸກທີ່ບ່າວຕຸກມີຕໍ່ນ້ອງສາວເພິ່ນ ອັນນີ້ກໍຄືຄວາມຈິງໃຈຈາກອ້າຍຜູ້ໜຶ່ງ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເນາະ ເວົ້າຜູ້ດຽວນີ້ແຫຼະ ບໍ່ເວົ້າ ບໍ່ໃຫ້ນ້ອງເວົ້າດອກ ບໍ່ມີຫຍັງຫຼາຍຄລິບນີ້ເນາະ ອ້າຍມາຢ້ຽມຢາມຖາມຂ່າວ ເປັນຈັ່ງໃດ? ອ້າຍມາດີໃຈບໍ່? ດີໃຈເນາະ ບໍ່ເຫັນອ້າຍຕຸກມາຕັ້ງແຕ່ ມາລ່າສຸດກໍຄືຕັ້ງແຕ່ປີກາຍເນາະ ຫາກເອົາໄດ້ມາມື້ນີ້ນະ. ດຽວນີ້ອ້າຍຕຸກຫັ້ນຫຼໍ່ຂຶ້ນກວ່າເກົ່າເລີຍ. ບໍ່ແມ່ນເຖົ້າລົງເນາະ. ບໍ່ ຫຼໍ່ຂຶ້ນກວ່າເກົ່າ ຈັກໄປເຮັດອີ່ຫຍັງມາເນາະ. ເຖົ້າລົງດຽວນີ້ເນາະ ພີ່ນ້ອງເອີຍ ເພາະວ່າຊ່ວງນີ້ກໍວຽກຫຼາຍເນາະ ໄປນັ້ນໄປນີ້ຫຼາຍ ກໍເລີຍໜ້າຕາກໍເຖົ້າລົງກວ່າເກົ່າດຽວນີ້ຫັ້ນນະ. ບໍ່ເຖົ້າເດ້ ບໍ່ເຖົ້າເດ້. ເຖົ້າເດ້. ຖາມ FC ດູເພິ່ນ ອ້າຍຕຸກເຖົ້າບໍ່? ໃນສາຍຕານ້ອງດີ ບໍ່ເຄີຍເຖົ້າເລີຍ. ບໍ່ເຄີຍເຖົ້າເນາະ ຍັງໜຸ່ມຕະຫຼອດວ່າຊັ້ນຊະ. ຍັງໜຸ່ມຕະຫຼອດ. ໜຸ່ມກໍຄືວ່າຫັ້ນແຫຼະ. ຕ້ອງໃຫ້ນິຕາຈັດການເລີຍວັນນີ້. ໄປດຽວນີ້ກໍບໍ່ໄດ້ອອກໄປໂຍກສາວດົນແລ້ວເດ້. ຖ່າຍແຕ່ແບບໃນຄອບຄົວ ໃນສາມສາວເຜົ່າໂຕໂອ້ຍນັ້ນກໍຮັກແພງຄືນ້ອງ ແລ້ວກໍໄປຫາອາລິດ ຫາກໍມາຫວ່າງໜຶ່ງນີ້ເນາະ. ອ້າວ ໃຜໂທມາແລ້ວບາດນີ້? ແມ່ນນ້ອງນ້ອຍບໍ່? ເອີ ນ້ອງນ້ອຍໂທມາ. ໂອເຄ ຮັບເພິ່ນເລີຍ ຮັບສາຍເພິ່ນເລີຍ. ເອົາ ວ່າບໍ່ໄດ້ບອກຊື່ ບອກແລ້ວ. ບ້ານສວນ. ຮັລໂຫຼ ຕະມໍລະໄມລະ ຕະດຸງ ເປົາອ້ອຍແດ່. ໂອເຄ. ອີ່ຫຍັງເພິ່ນ? ບອກວ່າກຳລັງຊິໄປແລ້ວ. ອໍ ເພິ່ນ ກຳລັງຊິອອກສວນຫັ້ນນະ. ອໍ ເພິ່ນຢູ່ກັບໃຜແດ່ຢູ່ເຮືອນ? ຢູ່ກັບແມ່ ເອີຍ ແມ່ໄປລ້ຽງງົວແລ້ວເມື່ອກີ້ນີ້ ໜ້າຈະມີແຕ່ນ້ອງຕອນນີ້. ອໍ ເພິ່ນໄປກົນມັນກັບໃຜຊະ? ກັບອັນເອື້ອຍໄພ. ໂອ້ ໄປກັບເອື້ອຍໄພສອງຄົນ. ແມ່ນ. ໃຜຂັບລົດໄຖຊະ? ໜ້າຈະແມ່ນອ້າຍຂອງລາວ. ໂອ້ ອ້າຍຂັບລົດໄຖ. ແມ່ນ. ປະມານສອງສາມຄົນເນາະ. ແມ່ນ. ເອົາມາຂາຍຢູ່ຮ້ານມັນນີ້ບໍ່? ໜ້າຈະແມ່ນ. ໂອເຄ ພີ່ນ້ອງ ບາງທີກໍຢູ່ເມືອງ ບາງທີກໍຢູ່ນີ້. ມັນນີ້ຂຸດຮຽບຮ້ອຍ ກອງຮຽບຮ້ອຍ. ແມ່ນ. ຍັງແຕ່ທອດ ຖ້າແຕ່ຂົນຂຶ້ນລົດ. ແມ່ນ. ເອົາ ໂອເຄ ພີ່ນ້ອງເອີຍເນາະ ລົມກັບນ້ອງສາວເພິ່ນກໍຖືວ່າອີ່ມໜຳສຳລານເນາະ ຖືວ່າມີຄວາມສຸກໄປແລ້ວ. ຫຼັງຈາກຄລິບວິດີໂອນີ້ກໍເຈີກັນໃນຄລິບໜ້າ ເພາະວ່າຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ພົບກັນໃໝ່ໃນ EP ໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ທາງເຮົາສອງອ້າຍນ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.